ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ, ມັນມີເລື່ອງທີ່ໜ້າສົນໃຈຢູ່ເລື່ອງໜຶ່ງ, ນັ້ນກໍຄື ກໍລະນີທີ່ສະຫະພາບຢູໂຣບຕ້ອງການປຸ້ນເງິນ ຫຼືວ່າປຸ້ນເອົາຊັບສິນຂອງຣັດເຊຍທີ່ຝາກໄວ້ໃນສະຫະພາບຢູໂຣບ, ໂດຍສະເພາະໃນປະເທດເບວຢຽມນັ້ນເອງ. ທັງນີ້ພວກເຂົາໃຫ້ເຫດຜົນວ່າ ເພື່ອນຳເອົາເງິນດັ່ງກ່າວນັ້ນໄປໃຊ້ຈ່າຍ ແລະ ສະໜັບສະໜູນຢູເຄຣນຕໍ່ສູ້ກັບຣັດເຊຍຕໍ່ໄປນັ້ນເອງ. ແລະ ໃນເວລານີ້ ທັງຊາດສະມາຊິກນາໂຕທີ່ຢູ່ນອກຢູໂຣບ ແລະ ຊາດໃນຢູໂຣບທີ່ສະໜັບສະໜູນດ້ານເງິນທຶນແກ່ຢູເຄຣນເຮັດສົງຄາມກັບຣັດເຊຍນັ້ນ ຕ່າງກໍຖັງແຕກໄປຕາມໆກັນ. ແຕ່ບັນດາຊາດເຫຼົ່ານີ້ຍັງຊູຊີ ແລະ ດື້ດັນເຮັດແບບນີ້ຕໍ່ໄປ. ເຖິງແມ່ນວ່າຕົນເອງຈະຖັງແຕກ ແລະ ປະຊາຊົນໃນຊາດບໍ່ເຫັນດີເຫັນງາມ ເດີນຂະບວນປະທ້ວງຕໍ່ຕ້ານກໍຕາມ. ເພາະສະນັ້ນ ເວລານີ້ພວກເຂົາຈຶ່ງສຸມຫົວກັນຊອກວິທີທາງເພື່ອຫາເງິນມາສະໜັບສະໜູນຢູເຄຣນ ແລະ ໜຶ່ງໃນນັ້ນພວກເຂົາກໍໄດ້ພິຈາລະນາເລືອກໃຊ້ມວຍເກົ່າທີ່ພວກເຂົາຖະໜັດ, ນັ້ນກໍຄືອາຊີບປຸ້ນແບບມະຫາໂຈນນັ້ນເອງທ່ານຜູ້ຊົມ. ເວລານີ້ຊາດຢູໂຣບກຳລັງສຸມຫົວກັນຫາວິທີປຸ້ນເອົາຊັບສິນຂອງຣັດເຊຍທີ່ຝາກໄວ້ນຳບັນດາທະນາຄານຕ່າງໆຂອງຢູໂຣບ, ໂດຍສະເພາະໃນປະເທດເບວຢຽມ. ຜ່ານການປຶກສາຫາລືພາຍໃນກຸ່ມຂອງພວກເຂົານັ້ນ, ມີທັງປະເທດທີ່ເຫັນດີ ແລະ ບໍ່ເຫັນດີ. ສຳລັບປະເທດທີ່ບໍ່ເຫັນດີນັ້ນກໍປະກອບມີຮັງກາຣີ, ສະໂລວາເກຍ ແລະ ເບວຢຽມ. ພວກເຂົາໃຫ້ເຫດຜົນວ່າມັນຜິດກົດໝາຍລະຫວ່າງປະເທດ ແລະ ທັງຍັງເຮັດໃຫ້ພາບພົດຊື່ສຽງຂອງສະຫະພາບຢູໂຣບນັ້ນຂາດຄວາມໜ້າເຊື່ອຖືໃນເວທີໂລກ. ສ່ວນປະເທດທີ່ເຫັນດີນັ້ນ ໃນເບື້ອງຕົ້ນກໍປະກອບມີປະເທດອັງກິດ, ຝຣັ່ງ, ເຢຍລະມັນ, ໂປແລນ, ລັດເວຍ, ລິດໂທເນຍ ເປັນຕົ້ນ. ແຕ່ຫຼັງໆມານີ້ ຝຣັ່ງເສດກັບອອກມາສະແດງທ່າທີບໍ່ເຫັນດີເຫັນງາມກັບແນວຄິດດັ່ງກ່າວ. ເລື່ອງການປຸ້ນເອົາຊັບສິນປະເທດອື່ນຂອງບັນດາປະເທດສະຫະພາບຢູໂຣບ, ໂດຍສະເພາະຝຣັ່ງ, ອັງກິດນັ້ນ ຖືເປັນເລື່ອງທີ່ພວກເຂົາເຮັດເປັນປົກກະຕິ ແລະ ມີຄວາມຊຳນິຊຳນານເປັນພິເສດ. ເພາະໃນອະດີດທີ່ຜ່ານມານັ້ນ, ຄວາມຈະເລີນຮຸ່ງເຮືອງເຫຼືອງເຫຼື້ອມ, ຄວາມກ້າວໜ້າ ແລະ ທັນສະໄໝຂອງປະເທດເຫຼົ່ານີ້ ແມ່ນໄດ້ມາຈາກການປຸ້ນສະດົມປະເທດອື່ນທັງນັ້ນ. ພວກເຂົາໄດ້ປຸ້ນເອົາຊັບພະຍາກອນທຳມະຊາດ ທັງທາງບົກ, ທາງອາກາດ, ທາງທະເລ, ໂດຍສະເພາະແມ່ນຝຣັ່ງເສດ, ອັງກິດ ແລະ ອາເມລິກາ. ເຊິ່ງປະເທດລາວຂອງພວກເຮົາກໍເປັນອີກປະເທດໜຶ່ງທີ່ຖືກບັນດາປະເທດເຫຼົ່ານີ້ເຂົ້າມາຮຸກຮານ ແລະ ປຸ້ນເອົາຊັບພະຍາກອນທຳມະຊາດອັນມີຄ່າຂອງປະເທດລາວໄປ. ມາຮອດເວລານີ້ ພວກເຂົາກຳລັງໃຊ້ມວຍເກົ່າປຸ້ນເອົາຊັບສິນຂອງຣັດເຊຍໄປແບບໜ້າຕາດ້ານໆ, ບໍ່ອາຍຟ້າອາຍດິນ ແລະ ບໍ່ອາຍໜ້າອິດໜ້າພົມໃດໆທັງສິ້ນ. ສ່ວນອາເມລິກາເອງນັ້ນ ເວລານີ້ກໍກຳລັງຈັດສາກປຸ້ນເອົາຊັບພະຍາກອນທຳມະຊາດຂອງປະເທດເວເນຊູເອລາຢູ່, ໂດຍສະເພາະແມ່ນອາຍກາດທຳມະຊາດ ແລະ ນ້ຳມັນເປັນຕົ້ນ. ເຫັນບໍ່ລະທ່ານຜູ້ຊົມ, ບັນດາຊາດຕາເວັນຕົກເຫຼົ່ານີ້ທີ່ມັກອ້າງຕົນເອງວ່າເປັນຊາດທີ່ມີອາລະຍະທຳ, ເປັນຊາດທີ່ມີຄວາມສີວິໄລ, ມີປະຊາທິປະໄຕໃນການປົກຄອງ, ມີຄວາມສະເໝີພາບ, ເປັນຊາດທີ່ມີການເຄົາລົບສິດທິມະນຸດສູງນັ້ນ, ແທ້ຈິງແລ້ວກໍເປັນໂຈນດີໆນີ້ເອງທ່ານຜູ້ຊົມ. ເພາະແຕ່ລະມື້ແຕ່ລະວັນ ບັນດາປະເທດເຫຼົ່ານີ້ທ່ຽວເລາະໄປຫາເລື່ອງ ແລະ ປຸ້ນເອົາຊັບສິນຂອງປະເທດອື່ນໄປທົ່ວ. ບໍ່ຕ່າງຫຍັງກັບບັນດາປະເທດເຫຼົ່ານີ້ກຳລັງສຸມຫົວກັນປຸ້ນເອົາຊັບສິນຂອງຣັດເຊຍທີ່ຝາກໄວ້ໃນບັນດາປະເທດສະຫະພາບຢູໂຣບໃນເວລານີ້ນັ້ນເອງທ່ານຜູ້ຊົມ. ສະບາຍດີ.